ສະບາຍດີບັນດາທ່ານທີ່ເຂົ້າມາຕິດຕາມຊ່ອງ SST ການກະເສດ ທີ່ບ້ານສວນສຸກສະບາຍເນາະ. ຖືວ່າກະຫ່າງຫາຍມາດົນເນາະ ທີ່ບໍ່ໄດ້ລົງຄລິບຕື່ມອີກເນາະ ເນື່ອງຈາກວ່າຄາພາລະກິດຫຼາຍຢ່າງເນາະ ຄາຍ້າຍຫ້ອງການແດ່ເນາະ ຄາຂົນເຄື່ອງ ຄາວຽກງານກໍ່ສ້າງແດ່ເນາະ ກະເລີຍວ່າຫຍຸ້ງວຽກຫຼາຍ ກະເລີຍວ່າຍັງບໍ່ມີເວລາໄດ້ມາຖ່າຍຄລິບເນາະ ເພື່ອແລກປ່ຽນບົດຮຽນກັບບັນດາທ່ານທີ່ເຮັດການກະເສດດ້ວຍກັນເນາະ. ນີ້ຫາຄົນເຮັດອັນສາລາ ຫຼືວ່າຕູບໃໝ່ເນາະ ຢູ່ສວນ ກະເລີຍວ່າບໍ່ມີເວລາຊິໄດ້ຖ່າຍຄລິບ ຫຼືວ່າໄດ້ເອົາຄລິບລົງເນາະ. ບັດນີ້ກະຖືວ່າສຳເລັດຮຽບຮ້ອຍແລ້ວ ກະໄດ້ເລີ່ມມາ ພໍມີເວລາແດ່ເນາະ ກະຊິໄດ້ມາສຶກສານຳຕົ້ນໄມ້ຕື່ມອີກເນາະ. ມື້ນີ້ຈະພາທ່ານມາຕິດຕາມເບິ່ງສວນຕົ້ນພ້າວເນາະ ຈະພາມາແນະນຳໃຫ້ຮູ້ຈັກກັບສັດຕູພືດຂອງຕົ້ນພ້າວເນາະ ວ່າມີຫຍັງແດ່ ໂດຍສະເພາະແມ່ນຢູ່ທີ່ບ້ານສວນສຸກສະບາຍນີ້ເນາະ ມີສັດຕູພືດຫຼາຍຢ່າງເນາະ ເຊັ່ນວ່າ ຕັກກະແຕນ ກະເປັນບັນຫາໜຶ່ງເນາະ ຕັກກະແຕນ ບົ້ງ ບົ້ງທີ່ເພິ່ນເອີ້ນວ່າບົ້ງກໍ ເຮັດໃຫ້ໃບກໍເຂົ້ານະ ກະມີພວກປວກແດ່ ມົດແດ່ເນາະ ມົດນີ້ຈະພາໃຫ້ເກີດເປັນເພ້ຍເນາະ ແລ້ວກະປະເພດພວກແມງ ຕອນມັນຍັງນ້ອຍນີ້ກະແມ່ນແມງ ເພິ່ນເອີ້ນເປັນແມງດຳໜາມເນາະ ຕາມໄທເພິ່ນເອີ້ນເນາະ ແຕ່ລາວເຮົາກະບໍ່ຮູ້ວ່າເອີ້ນແມງອີ່ຫຍັງ ເປັນແມງຍາວໆ ນ້ອຍໆ ຍາວແຂງເນາະ. ສ່ວນວ່າບັນຫາຫຼັກໆ ກະຄືຈະແມ່ນບົ້ງກໍນີ້ເນາະ ຈະເປັນລັກສະນະແບບນີ້ເນາະ ມັນຈະກິນໃບ ກະບໍ່ອັນຕະລາຍຫຼາຍ ຈະກິນໃບຊ້ອຍຊື່ໆເນາະ ຊ້ອຍໄລຍະໜຶ່ງຈະເປັນກໍແບບນີ້ເນາະ ແລ້ວເຮົາແກະອອກມາຈະເຫັນເລີຍ ເປັນແບບນີ້ເລີຍເນາະ. ທີ່ຈິງກະບໍ່ອັນຕະລາຍປານໃດເນາະ ອັນນີ້ຕາຍແລ້ວເນາະ ແຕ່ວ່າມັນຈະເຮັດໃຫ້ໃບມັນຊ້ອຍ ມັນຈະບໍ່ງາມເນາະ ບໍ່ງາມ ໂຕນີ້ນະ ນີ້ກະເອີ້ນວ່າບົ້ງກໍ. ບາດນີ້ສ່ວນແມງດຳໜາມ ຈະເປັນຕົວອັນຕະລາຍເລີຍຕໍ່ຕົ້ນພ້າວທີ່ຍັງນ້ອຍແບບນີ້ເນາະ ໂດຍສະເພາະແມ່ນແບບນີ້ເນາະ ຈະເລີ່ມມີແລ້ວນີ້ເນາະ ມັນຈະເຮັດໃຫ້ຕົ້ນພ້າວລັ່ງໄດ້ເລີຍ ຖ້າມີແມງນີ້ເຂົ້າເນາະ ຈະເຮັດໃບຕາຍມາດເຂົ້າເນາະ ລັກສະນະຈະເປັນແບບນີ້. ບໍ່ຮູ້ວ່າໂຕນີ້ມັນຊິມີຫຼາຍມີໜ້ອຍສ່ຳໃດ ແຕ່ຮູ້ສຶກວ່າໃບນີ້ມັນແປກໆແລ້ວນີ້ ນີ້ເລີ່ມເຫັນແລ້ວເນາະ ມີໂຕລັກສະນະແບບນີ້ ມີແທ້ເນາະ ໂຕນີ້ແມ່ນເຂົ້າແລ້ວນີ້ ເຮົາບໍ່ໄດ້ສີດນ້ຳສົ້ມຂົນໄມ້ ຫຼືວ່າແນວແກະ ແນວປ້ອງກັນໄວ້ແລ້ວ ມັນຈະເຂົ້າມາທັນທີເລີຍເນາະ. ທຳມະດາຕ້ອງໄດ້ສີດຢູ່ອາທິດໜຶ່ງສອງເທື່ອເນາະ ຕົ້ນອາທິດທ້າຍອາທິດເນາະ ຈະເປັນລັກສະນະເປັນແມງແບບນີ້ເນາະ ເນາະ. ນີ້ກໍໄທເພິ່ນພາເອີ້ນແມ່ນເປັນແມງດຳໜາມເນາະ ຈະເປັນລັກສະນະແບບນີ້ ແມງເປັນຍາວໆແຂງໆເນາະ ເປັນຕົວອັນຕະລາຍເລີຍຕໍ່ຕົ້ນພ້າວນ້ອຍເນາະ. ເຮົາຕ້ອງໄດ້ຮີບກຳຈັດເລີຍ ລັກສະນະນີ້. ມາແລ້ວມັນຈະໄຂ່ໃສ່ເນາະ ຈະເປັນຕົວນ້ອຍແດ່ ແລ້ວກໍໄຂ່ໄວ້ໃນນີ້ເລີຍ ເປັນລຸ້ນສືບທອດເລີຍ ຈະເຮັດໃຫ້ໃບແຫ້ງນານຂຶ້ນ. ພໍແລ້ວ ຕົວເຫງັນນີ້ກະມາວົນແລ້ວນີ້. ນີ້ຄືຕົວອັນຕະລາຍຂອງແມງດຳໜາມເນາະ ຖ້າມັນເຂົ້າແລ້ວຈະເຮັດໃຫ້ຕົ້ນພ້າວສະຫງັກເລີຍ. ຄືຍົກຕົວຢ່າງຕົ້ນນີ້ເນາະ ຜ່ານມາມັນເຂົ້າຢູ່ສອງຂັ້ນ ສອງໃນຊ່ວງເນາະ ເຊິ່ງສັງເກດເບິ່ງງ່າເນາະ ອັນນີ້ກໍເຂົ້າເນາະ ຈະເຮັດເປັນໃບແຫ້ງຈັ່ງຊີ້ ຕົ້ນພ້າວຈະລັ່ງເລີຍເນາະ. ຊ່ວງທີສອງກໍມາເຂົ້າງ່ານີ້ເນາະ ຖືວ່າເຂົ້າສອງຊ່ວງເລີຍເນາະ. ສະນັ້ນຈະເຮັດໃຫ້ຕົ້ນພ້າວນີ້ບໍ່ຄ່ອຍງາມເນາະ. ສັງເກດເບິ່ງປາຍພ້າວນີ້ຈະສັ້ນກວ່າໃບເດີມເນາະ ໃບສຸດທ້າຍນີ້ເນາະ. ໃບນີ້ກໍຍັງຢາກເຂົ້າຢູ່ເນາະ ຈະເຫັນໃບມາກ ແຕ່ວ່າຍັງມີແມງດຳໜາມເຂົ້າມາລົບກວນຢູ່ເນາະ. ຫຼັງຈາກເຮົາສີດແລ້ວ ມັນກໍຈະເລີ່ມໄຄເນາະ ຍອດໃໝ່ຈະເລີ່ມໄຄຂຶ້ນ. ນີ້ແມ່ນຜົນຂອງແມງດຳໜາມເນາະ ເຮັດໃຫ້ຕົ້ນພ້າວສະຫງັກໄດ້ເນາະ ບໍ່ຄ່ອຍຈະເລີ່ມເຕີບໂຕ. ສັງເກດເບິ່ງເນາະ ສັງເກດເບິ່ງຕົ້ນນີ້ກັບຕົ້ນນີ້ເນາະ ຢູ່ໃກ້ກັນ ແຕ່ວ່າຕົ້ນນີ້ຈະບໍ່ມີແມງດຳໜາມເຂົ້າມາແຊກແຊງ ໃບຈະຂຽວງາມ ແລະ ຈະຈະເລີນເຕີບໂຕໄດ້ໄວກວ່າເນາະ. ຕົ້ນຢູ່ໃກ້ກັນ ປູກພ້ອມກັນ ສັງເກດເຫັນໄດ້ລັກສະນະແບບນີ້ເລີຍເນາະ ໃບຈະສວຍງາມເລີຍເນາະ. ຕົ້ນໃດທີ່ບໍ່ມີແມງດຳໜາມເຂົ້າ ແລ້ວກໍຈະສັດຈະເຕີບໂຕໄວກວ່າເນາະ ມີຄວາມແຕກຕ່າງກັນ. ທີ່ຈິງກ່ອນໜ້ານີ້ປູກພ້ອມກັນນີ້ ຕົ້ນນີ້ຈະງາມກວ່າ ຈະສັດກວ່າ ແຕ່ມາເຈີແມງດຳໜາມຈະໄປເລີຍເນາະ ຈະລັ່ງເລີຍ ເລີ່ມເຫຼືອງ ເລີ່ມໃບມາດເລີຍເນາະ. ຄວາມແຕກຕ່າງເນາະ. ອັນນີ້ຕົ້ນຖັດມານີ້ກໍຈະຟື້ນໄວກວ່າ ຕົ້ນນີ້ຈະຟື້ນໄວກວ່າ. ສັງເກດເບິ່ງໃບເນາະ ກ່ອນໜ້ານີ້ຈະເຂົ້າຢູ່ຊ່ວງໜຶ່ງ ຊ່ວງງ່າໜຶ່ງເນາະ ຊ່ວງໃບໜຶ່ງເນາະ. ເຫຼືອນັ້ນນະ ເຮົາສີດປ້ອງກັນທັນ ຈະເລີ່ມງາມຄືນເນາະ ເລີ່ມງາມຄືນ ຍອດມັນຈະສົມບູນ ຈະສູງກວ່າຍອດເດີມເນາະ. ຖືວ່າຕົ້ນນີ້ຖືວ່າຟື້ນໄວ ຕົ້ນນີ້. ຕັກກະແຕນກໍເປັນໄພອັນຕະລາຍຕົວໜຶ່ງເນາະ. ນີ້ເລີ່ມເຂົ້າມາຫາຍອດຕົ້ນພ້າວລະ ຕົ້ນຕັກກະແຕນເນາະ ວ່ານ້ອຍໃຫຍ່ອັນຕະລາຍນະ. ເຮົາມາສັງເກດເບິ່ງ ນີ້ຈະບໍ່ຈະເລີນເຕີບໂຕເລີຍ. ອັນນີ້ຄືແມງດຳໜາມເຂົ້າເນາະ ເຂົ້າກິນໃບມັນ ຈະບໍ່ສັດເລີຍ ໂຕນີ້ຈະບໍ່ເຕີບໂຕເລີຍ ສຳລັບລຸ້ນນີ້ເນາະ. ນີ້ເຮົາຈະໃຫ້ສັງເກດເບິ່ງເລີຍເນາະ ສຳລັບຕົ້ນນີ້ກໍໄປຄືກັນເນາະ ໃບຈະມາດຈະຕາຍເນາະ ແຕ່ເຮົາມາສີດປ້ອງກັນທັນນີ້ ໃບນີ້ຈະເລີ່ມງາມຂຶ້ນແລ້ວນະ ຖືວ່າໂອເຄ ໄດ້ຜົນດີ. ສະນັ້ນວ່າວິທີປ້ອງກັນກໍຄືແບບອໍແກນິກ ຫຼືວ່າແບບທຳມະຊາດເນາະ ເຮົາບໍ່ຢາກໃຊ້ເຄມີ ກໍຄືວ່າຈະໃຊ້ພວກນ້ຳສົ້ມຂວດໄມ້ເນາະ ນ້ຳສົ້ມຂວດໄມ້ນີ້ໃຊ້ມາກໍຖືວ່າໄດ້ຜົນດີເນາະ ຕ່າງແຕ່ວ່າຕ້ອງໄດ້ສີດເລື້ອຍໆ. ນີ້ເຫັນບໍ່ ສຳລັບແມງຕັກກະແຕນບົ້ງທີ່ເຂົ້າຄຸກຄາມເນາະ ບັນຫາຂອງຕົ້ນພ້າວເນາະ. ວິທີປ້ອງກັນແມງດຳໜາມ ຫຼືວ່າບົ້ງນີ້ກໍຄືເຮົາຈະສີດທຸກໆຕົ້ນອາທິດ ແລະ ທ້າຍອາທິດ ທິດໜຶ່ງສອງເທື່ອ. ສີດນ້ຳສົ້ມຂວດໄມ້ຈະໄດ້ຜົນດີເນາະ ແຕ່ວ່ານ້ຳສົ້ມຂວດໄມ້ນີ້ກໍຄ່ອນຂ້າງວ່າຊອກຍາກ ຊື້ກໍລາຄາແພງເນາະ. ສະນັ້ນວ່າອີກວິທີໜຶ່ງ ຖ້າເຮົາບໍ່ມີນ້ຳສົ້ມຂວດໄມ້ແທ້ໆ ແມ່ນຈະໃຊ້ເກືອ ໃສ່ເກືອລະລາຍໃສ່ນ້ຳປົນກັບນ້ຳຢາລ້າງຈານເນາະ ແລ້ວສີດໃສ່ຊ່ວງສວຍໆແດ່ເນາະ ຂອງຊ່ວງແດດອ້າວຮ້ອນເນາະ ເຮັດຈະໃຫ້ເຂົ້າໄປທຳລາຍພວກສັດຕູພືດ ພວກບົ້ງ ຫຼືແມງດຳໜາມນີ້ ເຮັດໃຫ້ມັນຮ້ອນເນາະ ມັນຢູ່ບໍ່ໄດ້ ຮ້ອນຕາຍເນາະ ຫຼືວ່າໜີໄປບ່ອນອື່ນເນາະ. ວິທີແກ້ໄຂຈະມີ ຫຼືວ່າປ້ອງກັນຈະມີສອງແບບ. ເອົາ ສຳລັບຄລິບນີ້ກໍເຮົາຈະແນະນຳຂັ້ນຕອນຕົວນີ້ກ່ອນເນາະ ແຕ່ຂໍລາຄຳລົມກ່ອນ ແຕ່ຄລິບໜ້າເຮົາຈະມາເວົ້າເລື່ອງ ບັນຫາຂອງຕົ້ນພ້າວເນາະ ບໍ່ຈະເລີນເຕີບໂຕ ເປັນຍ້ອນຫຍັງເນາະ. ເອົາ ຂໍຂອບໃຈ.